ຈະນະຂອງພະເຈົ້າເນາະ. ສາທຸການແດ່ອົງພະບິດາເຈົ້າ ຜູ້ຊົງສະຖິດຢູ່ໃນຟ້າສະຫວັນ, ຜູ້ເປັນເຈົ້າຂອງສັບທຸກສິ່ງຢູ່ໃນແຜ່ນດິນໂລກ ແລະ ແຜ່ນດິນສະຫວັນ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຂໍຂອບພະເດດພະຄຸນພະອົງເຈົ້າ ສຳລັບຄວາມຮັກຂອງພະອົງທີ່ພະອົງຊົງປະທານໃຫ້ກັບໝູ່ຂ້ານ້ອຍ ແລະ ວັນເວລາເຊັ່ນຄືນນີ້ ທີ່ພະອົງໄດ້ຊົງເອີ້ນໃຫ້ໝູ່ຂ້ານ້ອຍໄດ້ເຂົ້າມາສັນລະເສີນພະອົງເຈົ້າ ໂດຍການສຶກສາພະວັດຈະນະຂອງພະອົງ, ອ້ອນວອນອະທິຖານ ແລະ ຮ້ອງເພງສັນລະເສີນພະອົງເຈົ້າ. ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ສຶກສາພະວັດຈະນະຂອງພະອົງເຈົ້າ ຄືພະທຳເຮບເລີ. ສະນັ້ນ ກ່ອນທີ່ຈະໄດ້ຍິນໄດ້ຟັງ, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂປດປະທານສະຕິປັນຍາມາຈາກພະອົງເຈົ້າ ໃຫ້ກັບໝູ່ຂ້ານ້ອຍແຕ່ລະຄົນ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານັ້ນເຂົ້າໄປໃນການໄດ້ຍິນໄດ້ຟັງ ແລະ ເພື່ອຈະນຳໄປພິນິດພິຈາລະນາ ສຶກສາໃຫ້ຖີ່ຖ້ວນ ເພື່ອຈະເຫັນຄວາມສຳຄັນຂອງພະວັດຈະນະ ເພື່ອຈະເຮັດໃຫ້ຊີວິດຂອງໝູ່ຂ້ານ້ອຍນັ້ນໄດ້ເກີດຜົນດີ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງເຈົ້າ ແລະ ຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງ. ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະຂອງພະອົງເຈົ້າກໍເຊັ່ນດຽວກັນ. ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງເປັນປະມຸກ ແລະ ຂໍພະອົງຊົງສະຖິດຢູ່ໃນທ່າມກາງຂ້ານ້ອຍ ໃນເວລາທີ່ຂ້ານ້ອຍໄດ້ກ່າວພະຄຳຂອງພະອົງນີ້ ເພື່ອເຮັດໃຫ້ພະຄຳຂອງພະອົງນັ້ນໄດ້ຊັດເຈນ ເພື່ອພີ່ນ້ອງຂ້ານ້ອຍໄດ້ຍິນໄດ້ຟັງ ແລະ ຈະເຂົ້າໃຈ. ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກຊົ່ວໂມງນີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງອົງມະຫາເຢຊູຄຣິດເຈົ້າ. ເອແມນ. ໃນພຸດແລ້ວນີ້ ພວກເຮົາກໍໄດ້ຈົບໄປໃນອັນນ່າ ເຮບເລີບົດທີ 3 ເນາະ, ໄດ້ຈົບໄປແລ້ວ ແລະ ກໍຂຶ້ນບົດທີ 4 ແຕ່ກໍຍັງເປັນພະຄຳທີ່ຕໍ່ເນື່ອງຈາກກັນ ອັນນ່າ ບົດທີ 3 ທີ່ເວົ້າເຖິງອັນນັ້ນ ການເຂົ້າສູ່ສຳນັກ, ການເຂົ້າສູ່ທີ່ພັກຂອງພະເຈົ້າເນາະ. ແລະ ວັນນີ້ພວກເຮົາຊິມາສືບຕໍ່ຢູ່ໃນເຮບເລີບົດທີ 4 ຂໍ້ທີ 1 ເນາະ. ໃນຂໍ້ພະຄຳເພິ່ນບອກກັບພວກເຮົາວ່າ ເຕືອນໃຈຂອງພວກເຮົາໃຫ້ລະວັງ, ຢ່າໃຫ້ໃຈຂອງພວກເຮົານັ້ນແຂງກະດ້າງເນາະ. ດັ່ງທີ່ເຮົາເຫັນເຫດການທີ່ມັນເກີດຂຶ້ນ ທີ່ເຮົາໄດ້ສຶກສາມາອາທິດແລ້ວນີ້ ທີ່ເຮົາເຫັນຊົນຊາດອິດສະຣາແອນທີ່ທົດລອງພະເຈົ້າ, ເຂົາເຫັນທຸກການອັນນັ້ນນາ ທີ່ພະເຈົ້າໄດ້ເຮັດໃຫ້ໂມເຊໄດ້ສຳແດງໃຫ້ເຂົາເຫັນການອິດທິລິດຕ່າງໆ ແລະ ເຂົາກໍເຫັນທີ່ການຊົງລ້ຽງຂອງພະເຈົ້າ, ແຕ່ວ່າເຂົາຍັງທໍລະຍົດຕໍ່ພະເຈົ້າ. ສະນັ້ນ ຢູ່ໃນມື້ນີ້ ຜູ້ຂຽນພະທຳເຮບເລີຕອນນີ້ ຢາກເວົ້າຕອນນີ້ແມ່ນວ່າ ເຕືອນເຮົາອີກ, ເອີ້ນເຮົາອີກ, ຢາກໃຫ້ເຮົາເຕືອນໃຈຂອງເຮົາເອງ, ຢ່າໃຫ້ໃຈຂອງເຮົານັ້ນມັນແຂງກະດ້າງເນາະ. ໃຫ້ເຮົາເບິ່ງຢູ່ໃນພະທຳເຮບເລີບົດທີ 4 ຂໍ້ທີ 1 ໄດ້ເວົ້າດັ່ງນີ້: ເຫດສະນັ້ນ ເມື່ອພະສັນຍາຍັງມີຢູ່ ວ່າຈະໃຫ້ພວກເຮົາເຂົ້າຮ່ວມບ່ອນພັກຂອງພະອົງ, ກໍໃຫ້ເຮົາທັງຫຼາຍຢຳເກງ, ເພາະຢ້ານຈະມີຜູ້ໃດຜູ້ໜຶ່ງໃນພວກທ່ານໄປບໍ່ເຖິງ. ຄືຄຳວ່າຢຳເກງນີ້ ຄືວ່າໃຫ້ເຮົາຢ້ານຢຳ ພະຍາຍາມຖ່ອມໂຕເນາະ, ຢ້ານ. ເພາະວ່າຄັນຖ້າເຮົາບໍ່ຢຳເກງພະເຈົ້ານະ ເຮົາຈະເປັນຫຍັງ? ເຮົາຈະເປັນນິໄສທີ່ແຂງກະດ້າງ. ພີ່ນ້ອງທີ່ຮັກ, ຂໍ້ຄວາມເຫຼົ່ານີ້ແມ່ນສຳລັບພວກເຮົາ ແລະ ຄົນຢິວໃນເວລານັ້ນຄືກັນ. ພະສັນຍາຂອງພະເຈົ້າຍັງມີຢູ່ຈົນເຖິງປັດຈຸບັນດຽວນີ້ ແລະ ພະເຈົ້າກໍສັດຊື່ທ່ຽງທຳ ແລະ ພະອົງຍັງຊົງຮັກສາຄຳໝັ້ນສັນຍາຂອງພະອົງຢູ່ສະເໝີ. ແຕ່ສຳລັບພວກເຮົາລະ? ພວກເຮົາທີ່ເປັນມະນຸດນີ້ນະ, ພວກເຮົາຕ້ອງລະວັງໃຈຂອງເຮົາຢູ່ສະເໝີ ທີ່ຈະຮັກສາຄວາມເຊື່ອເຮົາໄວ້ໃຫ້ດີ, ເພາະຢ້ານວ່າເຮົາຊິບໍ່ຢຳເກງພະເຈົ້າ, ເຮົາຊິບໍ່ເຄົາລົບພະເຈົ້າເນາະ. ແລ້ວຖ້າເຮົາບໍ່ຢຳເກງແລ້ວ, ເຮົາກໍຈະບໍ່ມີຄວາມລະມັດລະວັງ. ພວກເຮົາຈະບໍ່ມີຄວາມລະມັດລະວັງ, ບໍ່ມີສະຕິເນາະ, ບໍ່ມີສະຕິ. ແລ້ວເຮັດຫຍັງ? ແລ້ວມັນຈະເຮັດໃຫ້ພວກເຮົາໄປບໍ່ເຖິງ ບ່ອນທີ່ພະເຈົ້າຕ້ອງການຢາກໃຫ້ເຮົາໄປນັ້ນ ມັນໝາຍຄວາມວ່າແນວໃດ? ໝາຍຄວາມວ່າ ຢ້ານພວກເຮົານັ້ນປະຖິ້ມຄວາມເຊື່ອໄປກ່ອນ ໄປກ່ອນທີ່ຈະເຖິງເວລາອັນສຸດທ້າຍ ສຸດທ້າຍຂອງຊີວິດຂອງພວກເຮົາ. ຢ້ານທີ່ເຮົາເດີນໄປກັບພະເຈົ້າບໍ່ໄດ້ ແລະ ເຮົາຊິຫຼົງກາງຄັນ ພີ່ນ້ອງ. ອັນນີ້ເພິ່ນຈຶ່ງເຕືອນສະຕິເຮົາ ເຕືອນສະຕິເຮົາ. ແລະ ໃນຂໍ້ 2 ເພິ່ນກໍເວົ້າວ່າ ເພາະວ່າພວກເຮົາໄດ້ຍິນຂ່າວປະເສີດຢ່າງດຽວກັນກັບເຂົາ, ແຕ່ວ່າເຂົາບໍ່ໄດ້ຮັບປະໂຫຍດຈາກຂ່າວປະເສີດນັ້ນ, ເພາະເຂົາບໍ່ໄດ້ຮັບຄວາມເຊື່ອ, ບໍ່ໄດ້ຮັບດ້ວຍຄວາມເຊື່ອ, ບໍ່ໄດ້ຮັບດ້ວຍຄວາມເຊື່ອ. ອັນນີ້ໝາຍຄວາມວ່າຈັ່ງໃດພີ່ນ້ອງ? ອັນນີ້ມັນເປັນຄວາມຈິງ, ມັນເປັນຄວາມຈິງ. ຄົນລາວເຮົາຫຼາຍໆຄົນທີ່ເຂົ້າມາຢູ່ໃນສະຫະລັດອາເມລິການີ້ ໃນໃໝ່ໆ ພວກເຮົາຫຼາຍຄົນໄດ້ຍິນເລື່ອງຂ່າວປະເສີດ, ໄດ້ຍິນເລື່ອງຂ່າວປະເສີດ. ບາງຄົນຕັດສິນໃຈຕ້ອນຮັບເອົາອົງພະຜູ້ເປັນເຈົ້າ, ເອົາພະເຢຊູຄຣິດເຂົ້າມາເປັນພະຜູ້ໂຫດໃຫ້ພົ້ນ, ເປັນຄຣິສຕຽນ, ເຂົ້າຮຽນພະຄຳພີ, ເຂົ້າໃຈຂໍ້ຄວາມພະຄຳພີ, ແຕ່ພວກເຂົາເຫຼົ່ານັ້ນບໍ່ລອດ. ບໍ່ລອດຍ້ອນຫຍັງ? ເພາະເຂົາບໍ່ໄດ້ຮັບເອົາດ້ວຍຄວາມເຊື່ອ, ເຂົາຮັບເອົາດ້ວຍອາລົມຄວາມຮູ້ສຶກຊົ່ວຂະນະໜຶ່ງ ແລະ ກໍເຮັດໄປຕາມຄວາມຕ້ອງການຊື່ໆ. ດັ່ງນັ້ນ ຄົນທີ່ຈະໄດ້ຮັບ ໃນພະຄຳພີບອກຢ່າງຊັດເຈນວ່າ ຄົນທີ່ໄດ້ຮັບຈະໄດ້ຮັບຜົນປະໂຫຍດຈາກຂ່າວປະເສີດນັ້ນ, ຈາກຂ່າວປະເສີດນັ້ນ ຈະຕ້ອງເປັນຜູ້ທີ່ຕ້ອນຮັບເອົາດ້ວຍຄວາມເຊື່ອ. ຖ້າຄົນທີ່ຮັບເອົາຂ່າວປະເສີດດ້ວຍຄວາມເຊື່ອແລ້ວ, ລິດເດດຂອງຂ່າວປະເສີດນັ້ນຈະເກີດຂຶ້ນຢູ່ໃນໂຕຂອງເຂົາ. ເພາະຫຍັງ? ເພາະວ່າພະເຈົ້າຊ່ວຍໃຫ້ທຸກຄົນທີ່ເຊື່ອວາງໃຈໃນພະເຢຊູຄຣິດນັ້ນໄດ້ຮັບສິ່ງເຫຼົ່ານີ້. ເພາະລິດເດດຂອງຂ່າວປະເສີດນັ້ນສະແດງອອກໄດ້ກໍຕໍ່ເມື່ອເຮົາມີຄວາມເຊື່ອ. ດັ່ງນັ້ນເລື່ອງນີ້ມັນຈຶ່ງເປັນເລື່ອງທີ່ສຳຄັນທີ່ສຸດ ພີ່ນ້ອງ. ເຮົາເຫັນໃນທີ່ຜ່ານມາ, ເຮົາເຫັນໃນທີ່ຜ່ານມາ, ຂ້ານ້ອຍກໍເຄີຍໄປ, ເຄີຍຂັບລົດບັສໄປຕ້ອນຮັບເອົາພີ່ນ້ອງມາໂບດ. ແລກໆ ພີ່ນ້ອງກໍເອົາໃຈໃສ່ດີ, ແຕ່ມາສູ່ໄລຍະໜຶ່ງ ພີ່ນ້ອງເຫຼົ່ານັ້ນກໍຫັບຫາຍໄປ. ຍ້ອນຫຍັງ? ຍ້ອນວ່າເຮົາບໍ່ໄດ້ໃສ່ໃຈໃນພະວັດຈະນະຂອງພະເຈົ້າ, ເຮົາບໍ່ໄດ້ຮັບເອົາໄວ້ດ້ວຍຄວາມເຊື່ອທີ່ມັນເກີດຈາກຈິດໃຈຂ້າງໃນຂອງພວກເຮົາ, ຈິດວິນຍານຂອງພວກເຮົາ. ສະນັ້ນ ມັນຈຶ່ງເຮັດໃຫ້ເຮົາຮັກສາບໍ່ໄດ້ຈົນເຖິງວ່າມື້ສຸດທ້າຍ, ສຸດທ້າຍຂອງຊີວິດຂອງພວກເຮົາ. ສະນັ້ນເພິ່ນຈຶ່ງບອກວ່າເລື່ອງນີ້ນີ້ນະ, ເລື່ອງນີ້ມັນເປັນສິ່ງທີ່ສຳຄັນ. ຖ້າເຮົາເຊື່ອ ເຮົາວາງໃຈ, ເຮົາຈະໄດ້ຮັບຜົນປະໂຫຍດຈາກຂ່າວປະເສີດນັ້ນ ແລະ ລິດເດດຂອງຂ່າວປະເສີດນັ້ນຈະເກີດຂຶ້ນຢູ່ໃນຊີວິດຈິດໃຈຂອງພວກເຮົາ. ໃນຂໍ້ທີ 3 ໃນຂໍ້ທີ 3 ຂໍ້ທີ 3 ຫາທີ 6 ເນາະ ໄດ້ເວົ້າດັ່ງນີ້: ສຳລັບເຮົາທັງຫຼາຍຜູ້ມີຄວາມເຊື່ອແລ້ວ ຈະເຂົ້າຮ່ວມບ່ອນພັກເຊົາ ຕາມເລື່ອງທີ່ພະອົງຊົງກ່າວໄວ້ແລ້ວວ່າ, ເຮົາຈຶ່ງສາບານດ້ວຍຄວາມເຄືອງໃຈວ່າ ເຂົາຈະບໍ່ໄດ້ເຂົ້າຮ່ວມບ່ອນພັກເຊົາຂອງເຮົາຈັກເທື່ອ, ເຖິງແມ່ນວ່າງານຂອງພະອົງຈະສຳເລັດແລ້ວຕັ້ງແຕ່ສ້າງໂລກ. ແລະ ມີບ່ອນໜຶ່ງທີ່ກ່າວເຖິງວັນຖ້ວນເຈັດດັ່ງນີ້ວ່າ, ໃນວັນຖ້ວນເຈັດນັ້ນ ພະເຈົ້າຈະໄດ້ຊົງຢຸດພັກງານທັງສິ້ນຂອງພະອົງ. ແລະ ໃນບ່ອນດຽວກັນນີ້ມີຄຳວ່າ, ເຂົາຈະບໍ່ໄດ້ເຂົ້າຮ່ວມບ່ອນພັກເຊົາຂອງເຮົາຈັກເທື່ອ. ທີ່ຈິງຍັງມີລາງຄົນທີ່ຈະເຂົ້າຮ່ວມບ່ອນນັ້ນ, ແຕ່ຄົນເຫຼົ່ານັ້ນທີ່ ທີ່ໄດ້ຍິນຂ່າວປະເສີດໃນຄາວກ່ອນບໍ່ໄດ້ເຂົ້າ ເພາະເຂົາບໍ່ເຊື່ອຟັງ. ເຫັນບໍ່? ອັນນີ້ໄດ້ເວົ້າເຖິງການຢຸດພັກອັນດາຂອງພະເຈົ້າໃນວັນຖ້ວນເຈັດທີ່ພະເຈົ້າໄດ້ສ້າງໂລກໃນ 6 ວັນ ແລະ ຫຼັງຈາກນັ້ນ ຫຼັງມື້ທີເຈັດນັ້ນ ພະເຈົ້າຊົງຕັ້ງໄວ້ໃຫ້ເປັນວັນພັກຜ່ອນ ນີ້ ວັນພັກຜ່ອນ ວັນທີເຈັດ. ແລ້ວຫຼັງຈາກນັ້ນເພິ່ນກໍເອົາຄຳເວົ້າຕົວນີ້ມາປຽບທຽບໃສ່ກັບການເຂົ້າໄປໃນແຜ່ນດິນການາອານ ທີ່ປຽບສະເໝືອນກັບການທີ່ເຮົາຈະເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້າ ທີ່ຈັດຕຽມໄວ້ໃຫ້ແກ່ພວກເຮົາ ແລະ ບອກວ່າພວກເຂົາຈະບໍ່ໄດ້ເຂົ້າໄປ ຍ້ອນເຂົາບໍ່ເຊື່ອຟັງ. ອາທິດແລ້ວນີ້ເຮົາເຫັນ ເຮົາໄດ້ຟັງ ເຮົາສຶກສາເບິ່ງ ພວກອິດສະຣາແອນ ເຂົາເດີນທາງເຂົ້າໄປ ພະເຈົ້ານຳເຂົ້າໄປຈົນເຖິງຊາຍແດນຂອງ ທີ່ເຂົ້າໄປອັນການາອານ ແຕ່ເມື່ອເຂົາໄດ້ຮັບຂ່າວຈາກພວກສອດແນມ 10 ຄົນ ເຂົາປະຕິເສດ ເຂົາບໍ່ຍອມເຂົ້າໄປ ເຂົາຢ້ານ. ມີພຽງສອງຄົນ ຄືໂຢຊວຍກັບກາເລັບ ທີ່ບອກວ່າແຜ່ນດິນນັ້ນເປັນອຸດົມສົມບູນກັນດີ ອຸດົມສົມບູນດີ ແລະ ກໍເປັນທີ່ເຮົາຢາກ ທີ່ເຮົາຈຳເປັນຕ້ອງເຂົ້າໄປ ແລະ ເຮົາຈະຕ້ອງເຂົ້າໄປ ເພາະວ່າການສູ້ລົບນັ້ນ ແມ່ນພະເຈົ້າຈະເປັນຜູ້ສູ້ລົບແທນເຮົາ. ເຂົາບໍ່ຢ້ານ ແຕ່ວ່າຄົນຈຳນວນຫຼວງຫຼາຍທີ່ຟັງຈາກ 10 ຄົນນັ້ນ ເຂົາເຮັດຫຍັງ? ເຂົາບໍ່ຢາກເຂົ້າໄປ. ເຫັນບໍ່? ເຂົາເກືອບຈະໄດ້ເຂົ້າໃນທີ່ພັກເຊົາຂອງພະເຈົ້າ ຄືແຜ່ນດິນການາອານ ແຕ່ເຂົາບໍ່ເຂົ້າ. ສະນັ້ນ ເຮົາຈຶ່ງເຫັນວ່າເຂົາໄດ້ຕາຍໃນຖິ່ນແຫ້ງແລ້ງກັນດານ ວົນວຽນຢູ່ແບບນັ້ນຈົນເຖິງ 40 ປີ. ຄົນລຸ້ນນັ້ນເຂົາກໍຕາຍໝົດ ເຂົາກໍຕາຍໝົດ. ດັ່ງນັ້ນ ເພິ່ນຈຶ່ງເຕືອນເຮົາ ບໍ່ຢາກໃຫ້ເຮົາກາຍເປັນຄົນແຂງກະດ້າງເນາະ. ໃນຂໍ້ 7 ດັ່ງນັ້ນພະອົງໄດ້ຊົງກຳນົດໄວ້ອີກວັນໜຶ່ງ ຄືວັນນີ້ ຕາມທີ່ພະອົງໄດ້ຊົງກ່າວໄວ້ທາງດາວິດໃນເວລາຕໍ່ມາ ເຫິງນານ ເໝືອນໄດ້ອ້າງມາແລ້ວວ່າ ວັນນີ້ ຖ້າທ່ານທັງຫຼາຍໄດ້ຍິນພະສຸລະສຽງຂອງພະອົງເຈົ້າ, ຢ່າໃຫ້ໃຈຂອງທ່ານແຂງກະດ້າງໄປ. ເພິ່ນເວົ້າເຖິງຢູ່ໃນສະໄໝຂອງໂມເຊກັບດາວິດ. ໃນສະໄໝຂອງໂມເຊກັບດາວິດນັ້ນຫ່າງກັນ 500 ປີ. ເວົ້າເຖິງການເຂົ້າພັກຂອງສະໄໝ ເຂົ້າທີ່ພັກເຊົາຂອງພະເຈົ້າໃນສະໄໝຂອງໂມເຊນີ້ ແມ່ນເວົ້າເຖິງການເຂົ້າໄປໃນແຜ່ນດິນການາອານ ທີ່ເປັນແຜ່ນດິນພັນທະສັນຍາຂອງພະເຈົ້າ ທີ່ພະເຈົ້າຈັດຕຽມໄວ້ໃຫ້ກັບຊົນຊາດນີ້. ແຕ່ເວລາຜ່ານມາໄດ້ 500 ປີ, ດາວິດກໍຍັງມາເວົ້າອີກ ວັນນີ້ ວັນນີ້ ວັນນີ້ຄືວັນໃດ? ວັນນີ້ຄືວັນຢຸດພັກຂອງພະເຈົ້າ. ກໍສະແດງວ່າມັນຍັງມີຢູ່ ວັນທີ່ຢຸດພັກຂອງພະເຈົ້າ ທີ່ຍັງມາບໍ່ເຖິງ ທີ່ພະເຈົ້າຈັດຕຽມໄວ້ ຄືແຜ່ນດິນສະຫວັນຂອງພະເຈົ້າ ທີ່ຈັດຕຽມໄວ້ໃຫ້ສຳລັບເຮົາ. ສະນັ້ນ ພະເຈົ້າຈຶ່ງເອີ້ນເຮົາ ຜູ້ທີ່ຂຽນພະຄຳພີນີ້ຈຶ່ງເຕືອນແລ້ວເຕືອນອີກ ເຕືອນໃຈພວກເຮົາ ໃຫ້ເຮົາພິຈາລະນາໃຫ້ຖີ່ຖ້ວນໃນພະວັດຈະນະຂອງພະເຈົ້າ ເພື່ອວ່າເຮົາຈະບໍ່ພາດເນາະ. ໃນຂໍ້ 8 ເພິ່ນບອກວ່າ ເພາະຖ້າວ່າໂຢຊວຍໄດ້ພາເຂົາເຂົ້າໄປສູ່ບ່ອນພັກເຊົານັ້ນ ແລ້ວພະເຈົ້າກໍຄົງບໍ່ໄດ້ຊົງກ່າວໃນພາຍຫຼັງເຖິງວັນນັ້ນອີກ. ເຫັນບໍ່? ຜູ້ຂຽນພະຄຳພີເຮັບເຣີນີ້ຍັງຢືນຢັນຄຳເວົ້າຂອງດາວິດທີ່ເວົ້າເຖິງວັນນັ້ນນະ. ຖ້າວ່າໂຢຊວຍລາວເຂົ້າໄປຮຽບຮ້ອຍແລ້ວ ກໍສະແດງວ່າມັນສຳເລັດ. ແຕ່ເປັນຫຍັງໃນພະຄຳຂອງພະເຈົ້າ, ພະເຈົ້າຍັງເວົ້າອີກ, ຍັງເວົ້າເຖິງວ່າວັນໜຶ່ງອີກ ທີ່ຍັງມາບໍ່ເຖິງເທື່ອ. ເຫັນບໍ່? ພະຄຳຈຶ່ງບອກວ່າ ເພາະວ່າຖ້າວ່າໂຍຊວຍໄດ້ພາເຂົາເຂົ້າໄປສູ່ບ່ອນພັກເຊົານັ້ນແລ້ວ, ພະເຈົ້າກໍຄົງຈະບໍ່ໄດ້ຊົງກ່າວໃນພາຍຫຼັງເຖິງວັນອື່ນອີກ. ເຫັນບໍ່? ຄັນມັນຈົບແລ້ວ ພະເຈົ້າກໍບໍ່ເວົ້າ ຖ້າບໍ່ມີ. ແຕ່ນີ້ມັນຍັງມີຢູ່ ພີ່ນ້ອງ, ແຕ່ມັນຍັງມີຢູ່. ໃນຂໍ້ຄວາມນີ້ຄືຄົນຢິວເຫຼົ່ານັ້ນໄດ້ອອກຈາກອີຢິບ, ເຂົາຕາຍໝົດໃນຖິ່ນແຫ້ງແລ້ງກັນດານ, ແຕ່ສ່ວນລູກຫຼານຂອງເຂົານັ້ນ ໂຍຊວຍໄດ້ນຳເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້າ, ເປັນບ່ອນທີ່ຢຸດພັກຂອງພະເຈົ້າ. ແລະເຖິງແມ່ນວ່າພວກເຂົາໄດ້ເຂົ້າໄປໃນທີ່ຢຸດພັກນັ້ນແລ້ວຮຽບຮ້ອຍ, ແຕ່ວ່າ 500 ປີຕໍ່ມາ ເດວິດຍັງໄດ້ເວົ້າເຖິງອີກວັນໜຶ່ງ ທີ່ຈະໄດ້ເຂົ້າສູ່ວັນຢຸດພັກນັ້ນ. ດັ່ງນັ້ນເຮົາເບິ່ງໃນຂໍ້ 9, ໃນຂໍ້ 9 ເວົ້າແນວໃດ? ເຫດສະນີ້ຍັງມີວັນພັກເຊົາ ຄືວັນຊາບາໂຕ ສຳລັບພົນລະເມືອງຂອງພະເຈົ້າ. ຂໍ້ 10 ເວົ້າວ່າ ເພາະວ່າຜູ້ໃດທີ່ເຂົ້າບ່ອນພັກເຊົາຂອງພະເຈົ້າແລ້ວ ກໍໄດ້ພັກການງານຂອງຕົນເໝືອນພະເຈົ້າໄດ້ຊົງພັກພາລະກິດຂອງພະອົງ. ພີ່ນ້ອງທີ່ຮັກ, ການເຂົ້າສູ່ການຢຸດພັກຈິງໆ ສຸດທ້າຍຂອງພະເຈົ້ານີ້ ເພິ່ນໄດ້ເວົ້າຢູ່ໃນພະທຳພະນິມິດເນາະ, ບົດທີ 14 ຂໍ້ທີ 13 ເພິ່ນເວົ້າແນວນີ້. ແລ້ວຂ້າພະເຈົ້າໄດ້ຍິນພະສຸລະສຽງຈາກຟ້າສະຫວັນຊົງສັ່ງວ່າ, ຂໍໂທດ, ຈົ່ງຂຽນໄວ້ວ່າ ຄົນທັງຫຼາຍທີ່ຕາຍໃນອົງພະຜູ້ເປັນເຈົ້າ ຕັ້ງແຕ່ນີ້ໄປກໍເປັນສຸກ, ແລະພະວິນຍານຈະຊົງຢືນຢັນວ່າ ຈິງຢູ່ແລ້ວ, ເພື່ອເຂົາຈະໄດ້ພັກຜ່ອນຈາກການເໜື່ອຍຍາກຂອງຕົນ, ເພາະວ່າການງານທີ່ເຂົາໄດ້ເຮັດນັ້ນກໍຕິດຕາມເຂົາໄປ. ນີ້ຄືການຢຸດພັກສຸດທ້າຍທີ່ຜູ້ຂຽນພະທຳເຮັບເຣີກ່າວເຖິງອີກວັນໜຶ່ງ, ເປັນວັນຢຸດພັກໃນພະທຳເຮັບເຣີ ເວົ້າເຖິງໂອກາດ ອັນແລກຫັ້ນຄືວັນຖ້ວນເຈັດ ພະເຈົ້າພັກຈາກການຊົງສ້າງ ແລະ ອັນທີສອງ ພະເຈົ້າເວົ້າເຖິງການເຂົ້າໄປໃນແຜ່ນດິນການາອານ ແລະ ອັນທີສາມ ການຢຸດພັກຂອງພະເຈົ້ານັ້ນກໍຄືການເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້າ ເຊິ່ງຍັງມາບໍ່ເຖິງ. ເຫັນບໍ່? ເພິ່ນວ່າ ຈິງຢູ່ແລ້ວ ເພື່ອເຂົາຈະໄດ້ພັກຜ່ອນຈາກການເໜື່ອຍຍາກຂອງຕົນ, ເພາະວ່າການງານທີ່ເຂົາເຮັດນັ້ນກໍໄດ້ຕິດຕາມເຂົາໄປ. ຂອບຄຸນພະເຈົ້າ ພີ່ນ້ອງທີ່ຮັກ, ຂອບຄຸນພະເຈົ້າໃນການງານທີ່ເຮົາໄດ້ຮັບໃຊ້ພະເຈົ້າໃນເວລານີ້. ການງານອັນນີ້ຈະຕິດຕາມເຮົາໄປໃນວັນສຸດທ້າຍ. ໝາຍຄວາມວ່າຈັ່ງໃດ? ມັນຕິດຕາມເຮົາໄປ ໝາຍຄວາມວ່າການງານທີ່ເຮົາທຳຢູ່ນີ້ຈະຕາມເຮົາໄປ ແລະ ພະເຈົ້າກໍຈະໃຫ້ບຳເໜັດກັບການທີ່ຕາມພວກເຮົາກະທຳ. ສະແດງວ່າການງານຮັບໃຊ້ຂອງພວກເຮົາ ເຮົາເຮັດຢູ່ທຸກວັນນີ້, ຂ້ານ້ອຍເວົ້າແບບໆດຽວນີ້ ມັນບໍ່ໄດ້ສູນເປົ່າ, ມັນຈະຕາມໄປເປັນບຳເໜັດໃນການຮັບໃຊ້. ເຮົາຂອບຄຸນພະເຈົ້າສຳລັບເລື່ອງນີ້ ທີ່ພະເຈົ້າຍັງກຳນົດໄວ້ຢ່າງນີ້. ເຫັນບໍ່? ເຮົາເຫັນຫຼາຍໆຄົນ ບໍ່ແມ່ນຜູ້ທີ່ເຊື່ອຢູ່ໃນພະເຢຊູຄຣິດ, ແຕ່ຜູ້ທີ່ເຊື່ອຢູ່ໃນສາສະໜາອື່ນ, ເຂົາຈະຕ້ອງສ້າງບຸນບາລະມີ, ສ້າງອັນນັ້ນ, ຕ້ອງຖວາຍອັນນັ້ນ, ຕ້ອງຖວາຍອັນນີ້, ເພື່ອເຂົາຈະໃຫ້ມີບຸນບາລະມີ, ເພື່ອເຂົາຈະໄດ້ໃຫ້ສິ່ງເຫຼົ່ານັ້ນຕິດຕາມໄປ. ແຕ່ສຳລັບພວກເຮົາ, ເຮົາເຮັດຫຍັງ? ເຮົາຮັບໃຊ້ອົງພະຜູ້ເປັນເຈົ້າ, ເຮົາຊ່ວຍເຫຼືອຄົນ, ໃຫ້ຮູ້ຈັກກັບອົງພະຜູ້ເປັນເຈົ້າ, ໃຫ້ເຂົ້າມາຫາອົງພະຜູ້ເປັນເຈົ້າ. ບໍ່ແມ່ນວ່າເຮົາອອກໄປປະກາດຂ່າວປະເສີດເພື່ອຕ້ອງການໃຫ້ສະມາຊິກ The New Beginning ຫຼາຍຂຶ້ນ, ແຕ່ເຮົາອອກໄປປະກາດຂ່າວປະເສີດໃຫ້ກັບພີ່ນ້ອງ ເພື່ອມີເຈດຕະນາຢາກໃຫ້ພີ່ນ້ອງໄດ້ຮັບຄວາມລອດພົ້ນ, ຢາກໃຫ້ຊີວິດຝ່າຍຈິດວິນຍານຂອງພີ່ນ້ອງໃນວັນສຸດທ້າຍນັ້ນຈະບໍ່ສູນເປົ່າ, ຈະບໍ່ຕົກນະລົກ. ນັ້ນ ທີ່ເຮົາຕ້ອງການ. ຂໍ້ 11 ເຫດສະນັ້ນເຮົາທັງຫຼາຍຈຶ່ງອົດສາພະຍາຍາມໃຫ້ເຂົ້າສູ່ບ່ອນພັກເຊົານັ້ນ ເພື່ອຈະບໍ່ໃຫ້ຜູ້ໜຶ່ງຜູ້ໃດໄດ້ຫຼົງໄປເໝືອນຄົນທີ່ບໍ່ເຊື່ອຟັງເຫຼົ່ານັ້ນ. ຄືຄົນທີ່ເພິ່ນເວົ້າເຖິງເຫຼົ່ານັ້ນ ຄືເວົ້າເຖິງພວກຊົນຊາດອິດສະຣາແອນໃນເວລານັ້ນ, ພວກຊາວຢິວໃນເວລານັ້ນ. ຄຳວ່າອົດສາພະຍາຍາມໃນທີ່ນີ້ ບໍ່ໄດ້ໝາຍຄວາມວ່າໃຫ້ພວກເຮົາອົດສາພະຍາຍາມທຳຄວາມດີ. ການທຳຄວາມດີນັ້ນດີ ຖືກຕ້ອງພີ່ນ້ອງ. ແຕ່ວ່າຢູ່ໃນບ່ອນນີ້ ເຮົາບໍ່ໄດ້ທຳຄວາມດີເພື່ອວ່າຈະໃຫ້ເຮົາໄດ້ຮັບຄວາມລອດ, ຈະໃຫ້ຊີວິດເຮົາຮັບຄວາມລອດ. ມັນບໍ່ໄດ້ແມ່ນແນວນັ້ນພີ່ນ້ອງ. ພວກເຮົາບໍ່ໄດ້ລອດເພາະການທຳຄວາມດີ, ແຕ່ເຮົາລອດດ້ວຍຄວາມເຊື່ອ. ແຕ່ວ່າຄຳວ່າອົດສາພະຍາຍາມໃນທີ່ນີ້ ມັນໝາຍຄວາມວ່າພວກເຮົາຕ້ອງອົດສາພະຍາຍາມທີ່ຈະຮັກສາຄວາມເຊື່ອຂອງພວກເຮົາໃຫ້ໄວ້ໄດ້ຈົນເຖິງວັນສຸດທ້າຍ. ເພາະວ່າການເຊື່ອພະເຈົ້າໃນທຸກວັນນີ້ ມັນບໍ່ໄດ້ເປັນເລື່ອງທີ່ງ່າຍ. ບາງທີພວກເຮົາອາດຈະຖືກຂົ່ມເຫງ, ບາງທີເຮົາອາດຈະຖືກເຍາະເຍີ້ຍ, ບາງທີເຮົາອາດຈະຖືກດູຖູກ ຢຽບຫຍາມກຽດສັກສີຂອງເຮົາ ເມື່ອເຮົາຕັດສິນໃຈມາເຊື່ອພະເຢຊູຄຣິດ, ຢືນຢັນວ່າເຮົາເຊື່ອໃນອົງພະເຢຊູຄຣິດ. ຫຼາຍຄົນກໍຈະລັງກຽດພວກເຮົາ ຄືກັບພວກຢິວທີ່ຮັບຈົດໝາຍສະບັບນີ້. ເຂົາໄປນຳພະເຢຊູຄຣິດ, ເຂົາໄດ້ຮັບຄວາມລັງກຽດ, ເຂົາໄດ້ຮັບການຕໍ່ຕ້ານ, ເຂົາໄດ້ຮັບຄວາມທຸກ ແລະ ແມ່ນໃຜໄດ້ຕໍ່ສູ້ພວກເຂົາ? ກໍແມ່ນຄົນຢິວຂອງເຂົາເອງນັ້ນແຫຼະທີ່ຂົ່ມເຫງເຂົາ, ຫາວ່າພວກນີ້ນະ ປ່ຽນຄວາມເຊື່ອ, ຄວາມເຊື່ອຂອງເຂົາບໍ່ເໝືອນກັບບັນພະບຸລຸດທີ່ເຂົາເຊື່ອຢູ່ໃນພະບັນຍັດນະ. ສະນັ້ນ ເຂົາຢາກໃຫ້ພວກນີ້ຫຼົບກັບຄືນໄປນະ. ເຮົາຈຶ່ງເຫັນວ່າ ເມື່ອເຂົາເດີນຕາມທາງພະເຢຊູຄຣິດນັ້ນ ເຂົາໄດ້ຮັບຄວາມກົດດັນ. ພວກເຮົາໃນເວລານີ້ກໍຄືກັນ, ບາງຄົນເຮົາກໍໄດ້ຮັບຄວາມກົດດັນເນາະ ຈາກຍາດຕິພີ່ນ້ອງຂອງພວກເຮົາເອງ, ບໍ່ຢາກໃຫ້ເຮົາມາໃນທີ່ນີ້ເນາະ. ບໍ່ມີ, ແຕ່ວ່າເຮົາຂອບຄຸນພະເຈົ້າດ້ວຍຄວາມຈິງໃຈ ແລະ ດ້ວຍຄວາມເຊື່ອສັດທາໃນພະເຈົ້າ, ມັນເຮັດໃຫ້ເຮົາສາມາດສະແດງຄວາມເຊື່ອຂອງເຮົາອອກ. ພາຍໃນສຸດທ້າຍ ເຮົາກໍສາມາດດຶງໃຈເຂົາເຂົ້າມາເຊື່ອໃນພະເຢຊູຄຣິດໄດ້. ເຫັນບໍ່? ນີ້ ເພິ່ນຈຶ່ງບອກວ່າໃຫ້ເຮົາອົດທົນພະຍາຍາມ. ຄວາມໝາຍຂອງຄຳວ່າອົດທົນພະຍາຍາມ ຈຶ່ງຢືນຢັນວ່າໝັ້ນຍືນໃນຄວາມເຊື່ອ. ເພື່ອຫຍັງ? ເພື່ອໃຫ້ພວກເຮົາເຂົ້າໄປເຖິງທີ່ຢຸດພັກຂອງພະເຈົ້າ, ບໍ່ໃຫ້ເຮົາລົ້ມກາງຄັນ. ດັ່ງນັ້ນ ພີ່ນ້ອງທີ່ຮັກ, ພວກເຮົາຕ້ອງພະຍາຍາມທີ່ຈະທຳ ທີ່ຈະເຮັດໃຫ້ຄວາມເຊື່ອຂອງເຮົາ, ອົດສາພະຍາຍາມຮັກສາຄວາມເຊື່ອຂອງເຮົາ, ບໍ່ໃຫ້ເຮົາພະຍາຍາມທີ່ຈະທຳດີໃຫ້ໄດ້ລອດ, ແຕ່ໃຫ້ເຮົາຢືນຢັດໃນຄວາມເຊື່ອຈົນເຖິງທີ່ສຸດເດີ ພີ່ນ້ອງເດີ. ຂໍ້ທີ 12 ເພາະວ່າພະທຳຂອງພະເຈົ້າປະກອບດ້ວຍຊີວິດ ແລະ ລິດເດດ, ຄົມກວ່າດາບສອງຄົມທຸກດວງ, ແທງຊອດເຖິງຈິດໃຈ ແລະ ຈິດວິນຍານ ຕະຫຼອດທັງຂໍ້ກະດູກ ແລະ ໄຂກະດູກຕິດຕໍ່ກັນ, ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍໃນໃຈໄດ້. ພະຄຳຂອງພະເຈົ້າ, ພະຄຳຂອງພະເຈົ້າສາມາດກວດສອບ, ຊ່ວຍເຮົາກວດສອບຄວາມເຊື່ອຂອງພວກເຮົາ ແລະ ຈຸດຢືນຂອງພວກເຮົາ ວ່າໃນການຕິດຕາມພະເຈົ້າຂອງເຮົາວ່າ ພວກເຮົາຢູ່ໃນຈຸດໃດ, ພວກເຮົາໄປຮອດຂັ້ນໃດແລ້ວ. ເຫັນບໍ່? ການທີ່ເຮົາຈະສຳຫຼວດຈິດໃຈຂອງເຮົາວ່າ ເຮົາແຂງກະດ້າງຕໍ່ພະຄຳຂອງພະເຈົ້າບໍ່ຫຼືບໍ່ນະ, ຢູ່ໃນຂໍ້ທີ 12 ນີ້ ມັນເຕືອນພວກເຮົາ, ມັນຊີ້ໃຫ້ພວກເຮົາໄດ້ເຫັນ, ມັນຊີ້ໃຫ້ພວກເຮົາໄດ້ເຫັນວ່າ ເຮົາມີໃຈແຂງກະດ້າງແທ້ບໍ່? ແລະ ພະຄຳຕອນນີ້ສາມາດກວດສອບຊີວິດຂອງພວກເຮົາ, ຊີວິດຝ່າຍຈິດວິນຍານຂອງພວກເຮົາ, ອາລົມຄວາມຮູ້ສຶກຂອງພວກເຮົາ ວ່າເຮົາຢືນຢູ່ໃນຈຸດໃດໃນການເດີນໄປກັບພະເຈົ້າ, ເຮົາໄປກັບພະເຈົ້າຈິງໆບໍ່? ສະນັ້ນ ເພິ່ນຈຶ່ງບອກວ່າ, ເພິ່ນຈຶ່ງເວົ້າ, ພະຄຳຈຶ່ງບອກເຮົາວ່າ ເພາະວ່າພະທຳຂອງພະເຈົ້າປະກອບດ້ວຍລິດເດດ, ປະກອບດ້ວຍຊີວິດ ແລະ ລິດເດດ, ຄົມກວ່າດາບສອງຄົມທຸກດວງ, ແທງຊອດເຖິງຈິດໃຈ ແລະ ຈິດວິນຍານ, ຕະຫຼອດທັງກະດູກ ແລະ ໄຂກະດູກຕິດຕໍ່ກັນ, ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍ ຫຼື ຄວາມຕັ້ງໃຈຂອງພວກເຮົານະໄດ້. ເຫັນບໍ່? ເຮົາໃຊ້ພະຄຳໂຕນີ້ສຳຫຼວດຈິດໃຈຂອງພວກເຮົາ. ເຫັນບໍ່? ຖ້າເຮົາເບິ່ງລົງໄປຢູ່ໃນເຮັບເຣີ ບົດທີ 2 ຂໍ້ທີ 1 ກໍບອກພວກເຮົາຢ່າງຊັດເຈນເລີຍວ່າ ເຫດສະນັ້ນ ພວກເຮົາຄວນເອົາໃຈໃສ່ໃນຂໍ້ຄວາມທີ່ພວກເຮົາໄດ້ຍິນໄດ້ຟັງ. ຂໍ້ຄວາມອັນໃດທີ່ເຮົາໄດ້ຍິນໄດ້ຟັງ? ກໍຄືພະຄຳຂອງພະເຈົ້າທີ່ເຮົາໄດ້ຍິນໄດ້ຟັງນີ້. ເພິ່ນບອກເຮົາວ່າ ໃຫ້ຟັງໄດ້ຫຼາຍຂຶ້ນ, ຢ້ານວ່າພວກເຮົາຈະລ່ວງກາຍໄປ, ຢ້ານເຮົາບໍ່ເຂົ້າໃຈ. ໃນບ່ອນນີ້ວ່າຫຼາຍຂຶ້ນນີ້ ກໍຄືໝາຍຄວາມວ່າ ໃຫ້ເຮົາໄດ້ຍິນໄດ້ຟັງແລ້ວ ໃຫ້ເຮົາພິນິດພິຈາລະນາ ຮິ່ນຕອງເບິ່ງ, ໄຈ້ແຍກເບິ່ງ ມັນເປັນຄວາມຈິງແນວໃດ, ເພື່ອວ່າເຮົາຈະບໍ່ລ່ວງກາຍ, ເຮົາຈະບໍ່ລະເລີຍ ຫຼືວ່າບໍ່ເຫັນຄວາມສຳຄັນຂອງພະຄຳຂອງພະເຈົ້ານັ້ນ. ເພາະຫຍັງ? ພະຄຳຂອງພະເຈົ້າ, ຄວາມເຊື່ອຂອງພວກເຮົາ, ຄວາມເຊື່ອເກີດຂຶ້ນໄດ້ກໍເພາະການໄດ້ຍິນ ແລະ ການໄດ້ຍິນນັ້ນຄືໄດ້ຍິນອັນໃດ ພີ່ນ້ອງ? ໄດ້ຍິນການເຂົາເຈົ້າຊັກຊວນເວົ້າລົມໂມນ ເວົ້າຈົກຕະຫຼົກເຮຮາກັນບໍ? ບໍ່ແມ່ນ. ແຕ່ໃນບ່ອນນີ້ຄວາມເຊື່ອມັນເກີດຂຶ້ນ ຍ້ອນເຮົາໄດ້ຍິນພະຄຳຂອງພະເຈົ້າ. ດັ່ງນັ້ນ ພະຄຳຂອງພະເຈົ້າຈຶ່ງສ້າງຄວາມເຊື່ອຂອງເຮົາໃຫ້ເກີດຂຶ້ນ. ພະຄຳຂອງພະເຈົ້າຈຶ່ງມີຊີວິດ, ຈຶ່ງມີຊີວິດ. ເມື່ອເຮົາໄດ້ຍິນພະຄຳຂອງພະເຈົ້າແລ້ວ ມັນຊ່ວຍໃຫ້ຊີວິດຂອງພວກເຮົາປ່ຽນແປງ. ປ່ຽນແປງໄປແນວໃດ? ປ່ຽນແປງໄປໃນທາງທີ່ດີ. ບໍ່ມີຄົນທີ່ໃສ່ໃຈໃນພະວັດຈະນະຂອງພະເຈົ້າ, ເຮົາບໍ່ເຫັນວ່າເຂົາປ່ຽນແປງໄປໃນທາງທີ່ບໍ່ຖືກຕ້ອງ, ແຕ່ເຮົາເຫັນວ່າເຂົາປ່ຽນແປງໄປໃນທາງທີ່ດີ ແລະ ຖືກຕ້ອງ. ແຕ່ຄົນທີ່ບໍ່ເອົາໃຈໃສ່ຕໍ່ພະວັດຈະນະຂອງພະເຈົ້າ, ຄວາມຄິດຂອງເຂົາເສເພ, ຄວາມຄິດຂອງເຂົາບໍ່ຖືກຕ້ອງ, ເຂົາປ່ຽນແປງໄປໃນທາງທີ່ເລວຮ້າຍ ແທນທີ່ຈະເປັນການປ່ຽນແປງໄປທາງທີ່ດີ. ເຫັນບໍ່? ຖ້າເຮົາເອົາໃຈໃສ່ໃນຂໍ້ຄວາມຂອງພະຄຳຂອງພະເຈົ້າຫຼາຍຂຶ້ນ, ພວກເຮົາຈະບໍ່ລ່ວງກາຍໄປ. ເພາະວ່າຫຍັງ? ດ້ວຍຄວາມເຊື່ອຂອງເຮົານັ້ນ ໃນຂ່າວປະເສີດນັ້ນ, ລິດເດດຂອງຂ່າວປະເສີດຈຶ່ງເກີດຂຶ້ນໃນໂຕຂອງພວກເຮົາ. ດັ່ງນັ້ນ ຖ້າພວກເຮົາບໍ່ຢາກຫຼົງທາງໄປຈາກພະເຈົ້າ, ເຮົາຈະຕ້ອງເຮັດແນວໃດພີ່ນ້ອງ? ເຮົາຈະຕ້ອງສົນໃຈໃນພະຄຳພີໃນທຸກມື້ທຸກວັນ, ເອົາໃຈໃສ່ໃນການອ່ານສຶກສາ, ເອົາໃຈໃສ່ໃນການໄດ້ຍິນໄດ້ຟັງພະຄຳຂອງພະເຈົ້າ. ເມື່ອເຮົາໄດ້ຍິນຄຳເທດສະໜາຈາກອາຈານຄົນນັ້ນ ອາຈານຄົນນີ້ມາ, ກໍໃຫ້ເຮົານຳມາພິນິດພິຈາລະນາເບິ່ງ, ກວດໃສ່ກັບພະຄຳພີ ເພິ່ນເວົ້າຖືກຕ້ອງບໍ່? ມັນເກີດຜົນດີບໍ່? ເຫັນບໍ່? ເຮົາຕ້ອງສົນໃຈ, ເຮົາຕ້ອງສົນໃຈໃນສິ່ງເຫຼົ່ານີ້. ຜູ້ຫຼົງຫາຍໄປຈາກໂບດ ຈາກພະເຈົ້ານັ້ນເປັນຫຍັງ? ເຂົາເປັນຫຍັງ? ກໍຍ້ອນວ່າເຂົາບໍ່ໄດ້ສົນໃຈໃນ ພະຄຳຂອງພະເຈົ້າ, ເຂົາພຽງແຕ່ໄດ້ຍິນຜ່ານໆໄປຊື່ໆ, ມັນຈຶ່ງເຮັດໃຫ້ຈິດໃຈຂອງເຂົານັ້ນຫ່ວງໃຍຢູ່ກັບໂລກ. ພີ່ນ້ອງທີ່ຮັກ, ຂ້ານ້ອຍກໍຢາກເຕືອນພີ່ນ້ອງເຊັ່ນດຽວກັນໃນເວລານີ້, ຢາກໃຫ້ພີ່ນ້ອງໄດ້ເອົາໃຈໃສ່ຕື່ມໃນສິ່ງເຫຼົ່ານີ້, ໃນຂໍ້ພະຄຳພີຂອງພະເຈົ້າ, ໃຫ້ເຮົາໄດ້ອ່ານພະຄຳຂອງພະເຈົ້າ, ໃຫ້ເຮົາໄດ້ອະທິຖານອ້ອນວອນຕໍ່ພະເຈົ້າ, ໃຫ້ເຮົາໄດ້ຟັງຄຳເທດສະໜາ. ບໍ່ວ່າເຮົາຈະຟັງຢູ່ບ່ອນໃດກໍໄດ້, ຢູ່ທີ່ເວລາທີ່ ຄືຂ້ານ້ອຍເທດຢູ່ໃນເວລານີ້ ກໍໄດ້ອັດໃສ່ເທບ ໃສ່ຢູທູບໄວ້. ຖ້າວ່າພີ່ນ້ອງຢາກໄດ້ຍິນໄດ້ຟັງ ກໍໄປເປີດຄືນ ໄປເບິ່ງຢູ່ໃນ The New Beginning Laotian Church ຈັ່ງຊີ້ ເຮົາກໍຈະເຫັນລາຍການຖ່າຍທອດສົດຕົວນັ້ນ ຫຼືວ່າພີ່ນ້ອງທີ່ໄປເບິ່ງຢູ່ໃນອັນນ່າ ຢູທູບ ພີ່ນ້ອງກໍເຂົ້າໄປໃນວຽງສະຫວັນ Channel ພີ່ນ້ອງກໍສາມາດຈະໄດ້ເປີດໄດ້ເບິ່ງຢູ່ໃນທີ່ນັ້ນ. ພີ່ນ້ອງກໍໄດ້ເລືອກເບິ່ງວ່າຄຳເທດສະໜາແຕ່ລະເລື່ອງ ແຕ່ລະເລື່ອງມັນຢູ່ໃນຫັ້ນ ແລະ ພີ່ນ້ອງກໍເອົາມາຟັງ ພິນິດພິຈາລະນາເບິ່ງ ກວດສອບເບິ່ງວ່າ ອັນໃດມັນຊິສ້າງໃຫ້ເຮົາເກີດປະໂຫຍດ. ເພາະວ່າພີ່ນ້ອງທີ່ຮັກ, ຖ້າເຮົາຢາກໃຫ້ຊີວິດຂອງເຮົາປະສົບຜົນສຳເລັດໃນການເດີນໄປກັບພະເຈົ້ານັ້ນ, ເຮົາຈະຕ້ອງໃສ່ໃຈໃນພະວັດຈະນະຂອງພະເຈົ້າ. ແລະ ຂໍ້ທີ 13 ຈຶ່ງໄດ້ຢືນຢັນເຮົາວ່າ ໃນທຸກສິ່ງທີ່ສ້າງຂຶ້ນນັ້ນ ບໍ່ມີສິ່ງໃດບັງລັບໄວ້ຈາກພະພັກຂອງພະອົງ, ແຕ່ທຸກສິ່ງໄດ້ປາກົດແຈ້ງຕໍ່ພະເນດຂອງພະອົງ, ພະອົງຜູ້ເຮົາທີ່ຈະຕ້ອງໃຫ້ການນັ້ນ. ເຫັນບໍ່? ຖ້າເຮົາໃສ່ໃຈໃນພະວັດຈະນະຂອງພະເຈົ້າ, ຂໍ້ຄວາມຕ່າງໆໃນການປະຕິບັດໃນຊີວິດຂອງພວກເຮົາ, ລິດເດດຂອງພະເຈົ້າຈະປາກົດອອກຢູ່ໃນຫັ້ນ. ມັນຈະເຮັດໃຫ້ເຮົາເຮັດໃນສິ່ງທີ່ຖືກຕ້ອງ. ແລ້ວເຮົາຈະເຮັດສິ່ງໃດຕົວະພະເຈົ້າໄດ້? ພະຄຳບອກຢ່າງຄັກແນ່ວ່າ ອັນໃດກໍຕາມບໍ່ສາມາດບັງລັບໃນສາຍຕາຂອງພະເຈົ້າໄດ້. ພີ່ນ້ອງອາດຈະເຮັດສິ່ງທີ່ບໍ່ດີ ປິດລັບສາຍຕາຂ້ານ້ອຍໄດ້, ປິດລັບອັນນັ້ນ ຜູ້ນຳຄົນອື່ນໆໄດ້, ແຕ່ວ່າພີ່ນ້ອງບໍ່ສາມາດປິດລັບສາຍຕາຂອງພະເຈົ້າໄດ້. ພະເຈົ້າເຫັນ ແລະ ພີ່ນ້ອງເອງກໍຈະໄດ້ໄປລາຍງານຕົນກັບພະເຈົ້າ. ເພາະຫຍັງພີ່ນ້ອງ? ເຮົາເຄີຍໄດ້ຍິນແມ່ນບໍ່? ຖ້າເຮົາເຮັດຜິດບາບ, ພະເຈົ້າບອກວ່າ ພະເຈົ້າເປັນພະເຈົ້າຜູ້ທີ່ສັດຊື່ທ່ຽງທຳ. ພະອົງຊົງຕັດສິນຢ່າງຍຸຕິທຳ, ແຕ່ຖ້າເຮົາສາລະພາບບາບ, ພະເຈົ້າກໍຈະຍົກໂທດບາບໃຫ້ເຮົາທັງໝົດ. ແຕ່ຖ້າວ່າເຮົາຍັງດື້ ຫຼື ແຂງກະດ້າງຢູ່, ບໍ່ຍອມເຊື່ອຟັງນັ້ນ, ມັນຈະມີຫຍັງເກີດຂຶ້ນ? ຖ້າວ່າພີ່ນ້ອງມາຫາພະເຢຊູຄຣິດພຽງແຕ່ເປັນສາສະໜາ, ເພິ່ນກໍຈະເອົາສາສະໜາຄຣິດມາຕັດສິນໃຈ, ມາຕັດສິນພີ່ນ້ອງວ່າພີ່ນ້ອງເຮັດຈັ່ງໃດແດ່ໃນຫັ້ນ. ເຫັນບໍ່? ແຕ່ຖ້າພີ່ນ້ອງເຊື່ອຟັງພະອົງ, ພະອົງຊົງຮູ້ຈິດໃຈຂອງພວກເຮົາເປັນມະນຸດ. ເຮົາມີຈິດໃຈອ່ອນແອ, ເຮົາອາດຈະເຜີໃນການທຳບາບ, ແຕ່ໃນເມື່ອເຮົາເຮັດບາບ, ເຮົາເຮັດຜິດບາບ, ເຮົາຍອມຮັບສາລະພາບດ້ວຍຄວາມຈິງໃຈ, ໂດຍການອະທິຖານຕໍ່ພະເຈົ້າ, ເຮົາກໍສາມາດຫຼຸດພົ້ນໄດ້, ເພາະວ່າພະເຈົ້າຮັກເຮົາ ແລະ ພະເຈົ້າກໍຕ້ອງ, ພະເຈົ້າໃຫ້ອະໄພເຮົາ, ເຫັນບໍ່? ສະນັ້ນ ຢູ່ໃນຂໍ້ຄວາມຂໍ້ທີ 13 ໃນທຸກສິ່ງທີ່ສ້າງຂຶ້ນນັ້ນ ບໍ່ມີສິ່ງໃດບັງລັບໄວ້, ຄືສິ່ງທີ່ພະເຈົ້າສ້າງຂຶ້ນພວກເຮົາຂຶ້ນມານີ້, ບໍ່ມີເຮົາເຮັດຫຍັງກໍຕາມ, ມັນບໍ່ໄດ້ໄປຈາກພະພັກຂອງພະເຈົ້າ, ບໍ່ໄດ້ອອກໜີຈາກໜ້າຂອງພະເຈົ້າ, ຢູ່ໃນສາຍຕາຂອງພະເຈົ້າ ແລະ ທຸກສິ່ງທີ່ເຮົາກະທຳນັ້ນ ມັນກໍຈະໄດ້ໄປລາຍງານຕໍ່ພະອົງ. ນີ້ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຄວາມເຊື່ອຂອງພວກເຮົານັ້ນ ຈະຕ້ອງຢືນຢູ່ບົນພື້ນຖານຄວາມຈິງຂອງພະເຈົ້າ. ຄວາມເຊື່ອຂອງພວກເຮົາຈະຕ້ອງສະແດງອອກເປັນຄວາມຈິງໃຈໃຫ້ມີກັບພະເຈົ້າ. ສຳລັບວ່າຄວາມຈິງໃຈໃນບ່ອນນີ້, ພີ່ນ້ອງ, ຢາກໃຫ້ເຮົາເບິ່ງຢູ່ໃນ ອາຈານໂປໂລໄດ້ເວົ້າໄວ້ໃນ 2 ຕີໂມທຽວ ບົດທີ 1 ຂໍ້ 5 ໄດ້ເວົ້າກັບຕີໂມທຽວນັ້ນເນາະ ທີ່ເພິ່ນເຫັນຄວາມເຊື່ອຂອງຕີໂມທຽວເນາະ ເພິ່ນເວົ້າວ່າ ເຮົາລະນຶກເຖິງຄວາມເຊື່ອອັນນີ້ ອັນຈິງໃຈ, ຄວາມເຊື່ອອັນຈິງໃຈຂອງເຈົ້າ ເປັນຄວາມເຊື່ອເຊິ່ງເມື່ອກ່ອນໄດ້ມີຢູ່ໃນນາງຢູນິກາແມ່ເຖົ້າຂອງເຈົ້າ ແລະ ໃນນາງໂອລີແມ່ຂອງເຈົ້າ. ບັດນີ້ເຮົາເຊື່ອແນ່ວ່າມີຢູ່ໃນເຈົ້າເໝືອນກັນ, ມີຢູ່ໃນເຈົ້າເໝືອນກັນ. ພີ່ນ້ອງທີ່ຮັກ, ສຸດທ້າຍນີ້ ຂໍໃຫ້ພະທຳຂອງພະເຈົ້ານີ້ໄດ້ປັບປຸງປ່ຽນຊີວິດຈິດໃຈຂອງພີ່ນ້ອງໃຫ້ມີການປ່ຽນແປງ. ເພາະວ່າຖ້າພີ່ນ້ອງຈະຮັບເອົາຜົນປະໂຫຍດ, ຢາກໄດ້ຜົນປະໂຫຍດ, ຢາກໄດ້ຄວາມລອດຈາກຂ່າວປະເສີດ, ພີ່ນ້ອງຈະຕ້ອງໄດ້ຮັບຢ່າງຈິງໃຈ. ຖ້າພີ່ນ້ອງຫາກວ່າເຮັດແບບຫຼອກໆ, ພີ່ນ້ອງກໍຈະໄດ້ຮັບແບບຫຼອກໆ. ເຫັນບໍ່? ສະນັ້ນ ພີ່ນ້ອງທີ່ຮັກ, ໃຫ້ເຮົາເອົາໃຈໃສ່ໃນຂໍ້ຄວາມເຫຼົ່ານີ້, ໃນຂໍ້ພະຄຳຂອງພະເຈົ້າ, ເພາະວ່າພະຄຳຂອງພະເຈົ້າປະກອບດ້ວຍຊີວິດ ແລະ ລິດເດດເນາະ, ສາມາດຊ່ວຍຊີວິດຂອງພວກເຮົາໃຫ້ລອດພົ້ນຈາກຄວາມບາບ. ມີເລົ່າອັນໜຶ່ງໃຫ້ຟັງກ່ອນຈົບ. ມີຄຣິສຕຽນຜູ້ໜຶ່ງເຄືອງໃຈນຳບັນດາໃນໂບດຂອງລາວ, ເຄືອງໃຈນຳເຖົ້າແກ່. ເວລາໃດເພິ່ນເທດສະໜາ ເພິ່ນກໍວ່າ ພວກເຮົາເປັນຄົນຜິດຄົນບາບ, ເປັນຄົນຜິດຄົນບາບ. ລາວວ່າ ຂ້ານ້ອຍມາໂບດ ຂ້ານ້ອຍບໍ່ໄດ້ເປັນຄົນຜິດຄົນບາບ, ເພາະວ່າຄວາມບາບຂອງຂ້ານ້ອຍເອົາໄວ້ ເອົາໃຫ້ນຳບັນດາ ໄວ້ນຳ ຄຶງໄວ້ນຳພະເຢຊູຄຣິດແລ້ວ. ແລ້ວເພິ່ນກໍຖາມຜູ້ຂ້າວ່າ ຖ້າເຮົາມາໂບດຢູ່ນີ້ ເຮົາກໍຍັງຊິເປັນຄົນຜິດຄົນບາບຢູ່ຫວາ? ເຮົາກໍຍັງຊິເປັນຄົນຜິດຄົນບາບຢູ່ຫວາ? ຄັນຍັງເປັນຄົນຜິດຄົນບາບນີ້ ຂ້ານ້ອຍກໍຊິບໍ່ມາເດ້ ເພິ່ນວ່າ. ພີ່ນ້ອງ, ເມື່ອເຮົາຕ້ອນຮັບເອົາອົງພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃຫ້ພົ້ນໃນຊີວິດຂອງພວກເຮົາ, ເຮົາຕັດສິນໃຈຮັບພິທີ ທາງພິທີທີ່ເປັນພິທີທາງພິທີກຳທາງສາສະໜາ ເພື່ອສະແດງບອກໃຫ້ເຮົາຮູ້ເຖິງວ່າເຮົາຕັດສິນໃຈຕ້ອນຮັບເອົາອົງພະເຢຊູຄຣິດ. ເມື່ອເຮົາຮັບບັບຕິສມາ, ເມື່ອເຮົາຈົມລົງໄປໃນນ້ຳ ຄືເຮົາຕາຍໄປກັບຊີວິດເກົ່າ, ແຕ່ວ່າເມື່ອເຮົາຄືນຂຶ້ນມານັ້ນ ເຮົາໄດ້ຮັບຊີວິດໃໝ່, ໄດ້ຮັບພະວິນຍານໃໝ່ ທີ່ພະວິນຍານບອກ ທີ່ພະເຈົ້າໄດ້ບອກວາງເອົາໄວ້ວ່າ ຊີວິດອັນນີ້ບໍ່ໄດ້ເກີດຈາກເນື້ອ ຫຼື ກາມຂອງມະນຸດ, ແຕ່ເກີດດ້ວຍເດດພະວິນຍານບໍລິສຸດຂອງພະເຈົ້າ, ຄືເກີດຈາກພະວິນຍານຂອງພະເຈົ້າ. ພະເຈົ້າໄດ້ສ້າງຂຶ້ນເຮົາຂຶ້ນມາ, ເຮົາໄດ້ເປັນຄົນບໍລິສຸດແລ້ວ. ແຕ່ວ່າເລື່ອງຄວາມບາບບາງຢ່າງທີ່ເຮົາເຮັດມາແຕ່ກີ້, ມັນອາດຈະນຳມາເປັນຜົນສະທ້ອນໃຫ້ກັບຊີວິດຂອງພວກເຮົາ. ເພາະຫຍັງ? ເພາະມັນຈະເປັນເຄື່ອງມືອັນໜຶ່ງທີ່ຈະດັດແປງອຸປະນິໄສຂອງພວກເຮົາ ໃຫ້ເຮົາເຂົ້າໃກ້ພະວັດຈະນະຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພະພອນເນາະ.